ສະບາຍດີແຟນຄລັບ, ຄລິບນີ້ໃຫ້ແຟນຄລັບມາຮັບຊົມກ່ຽວກັບວິຖີຊີວິດຂອງຊາວເມືອງວັງວຽງ ວ່າຕະຫຼາດຕອນເຊົ້າຊິເປັນແນວໃດ ແລະ ພາບບັນຍາກາດເຫັນຢູ່ນີ້ກໍຂາດບໍ່ໄດ້ວ່າຄວາມງົດງາມໃນຕອນເຊົ້າ, ພູຜາປ່າດົງ, ຕົ້ນໄມ້ຂຽວງາມ ເຕັມໄປດ້ວຍໝອກສີຂາວຢ່າງງົດງາມ ແລະ ມີບັນລູນໄປມາຕາມພູເຂົາ ເຊິ່ງບົ່ງບອກເຫັນວ່າຈຸດນີ້ແມ່ນຈຸດດຽວທີ່ເປັນຈຸດໄຮໄລໜຶ່ງ. ແມ່ນເມືອງຫຍັງ? ບັນດາທ່ານຄົງຊິຮູ້ດີ ກໍຄືເມືອງວັງວຽງ ເຊິ່ງເປັນເມືອງທີ່ໄດ້ຮັບຄວາມນິຍົມທີ່ສຸດ ແລະ ເປັນເມືອງທີ່ໂດ່ງດັງໄປທົ່ວໂລກ ແລະ ກໍມີກະແສຫຼາຍຄົນທີ່ຢາກມາຕິດຕາມເບິ່ງຊົມ. ກະຊັ້ນເຮົາມາເບິ່ງວິຖີຊີວິດຂອງຕະຫຼາດຂອງຊຸມຊົນຈະເປັນແນວໃດ, ມາຮັບຊົມນຳກັນເລີຍ. ອັນນີ້ໂລ 15 ອັນນີ້ໂລ 10. ນີ້ແມ່ນຫອຍທຳມະຊາດເນາະ, ເປັນຫອຍຈູບງາມ ເປັນທຳມະຊາດໃຫ້ມາ. ນີ້ກໍແມ່ນທ່າເພື່ອຂອງແລ້ວເນາະ. ແລ້ວຕະຫຼາດຂອງຊຸມຊົນຂອງເມືອງວັງວຽງ ເປັນຕະຫຼາດໜຶ່ງທີ່ຮັບຄວາມນິຍົມ ເນື່ອງຈາກວ່າເປັນຕະຫຼາດດັ້ງເດີມ ແລະ ໃກ້ກັບວິວງາມໆ ໃນຍາມຕອນເຊົ້າ ຈະມີບັນລູນພ້ອມເນາະ. ນີ້ຖືວ່າບັນຍາກາດງົດງາມຫຼາຍໃນຕອນເຊົ້າ ເຊິ່ງເປັນພາບບັນຍາກາດທີ່ຫາເບິ່ງໄດ້ຍາກໃນຍາມເຊົ້າ ທີ່ມີວິວງາມ. ຄົນກໍໄດ້ມາຊື້ເຄື່ອງຂອງ ເພາະວ່ານັກທ່ອງທ່ຽວ ຫຼື ຄົນຊຸມຊົນກໍນິຍົມເຂົ້າມາຊື້ອາຫານການກິນໃນຍາມຕອນເຊົ້າ. ນີ້ພາບບັນຍາກາດ ນີ້ແມ່ນບັນຍາກາດຍາມເຊົ້າຂອງຕະຫຼາດຊຸມຊົນຢູ່ເມືອງວັງວຽງ ແຂວງວຽງຈັນເນາະ. ທຸກໆເຊົ້າຊຸມຊົນຢູ່ໃນຕະຫຼາດກໍຈະອອກມາຈັບຈ່າຍຊື້ອາຫານການກິນ, ເຊິ່ງຕະຫຼາດກາງຄືນກໍມີອາຫານຫຼາຍປະເພດ ທັງເປັດທັງໄກ່ ອາຫານທຸກຢ່າງມີເບິດເນາະ. ຂອງກິນສຸກ ຂອງກິນສຸກ ໝາກໄມ້ ຖືວ່າຄົບຊິດພືດຜັກ. ເປັນຕະຫຼາດໜຶ່ງທີ່ມີຄວາມນິຍົມໃນຍາມຕອນເຊົ້າ ທີ່ຊຸມຊົນທີ່ຫາມາຂາຍ ກໍຖືວ່າກໍເປັນການກິດຈະກຳດີອັນໜຶ່ງເນາະ ທີ່ເຮັດໃຫ້ຊຸມຊົນມີລາຍຮັບຈາກນັກທ່ອງທ່ຽວທີ່ມາທ່ຽວຢູ່ນີ້ເນາະ. ເຈົ້າກໍໄດ້ມາຊື້ ແລ້ວກໍມາເບິ່ງອາຫານພື້ນບ້ານ ຫຼືວ່າການຄ້າຂາຍຂອງຊຸມຊົນວ່າມີການຄ້າຂາຍຫຍັງແດ່ໃນຍາມເຊົ້າ. ຖືໄດ້ວ່າອັນນີ້ກໍເປັນຈຸດສະເໜ່ໜຶ່ງໃຫ້ແກ່ເມືອງວັງວຽງ ທີ່ຍັງຮັກສາການຄ້າຂາຍແບບຊຸມຊົນດັ້ງເດີມເນາະ. ຖືວ່າຕື່ນແຕ່ເຊົ້າມາແມ່ນຊຸມຊົນກໍຕ້ອງໄດ້ມາຂາຍເຄື່ອງຂອງປະເພດທຸກຢ່າງ ອາຫານການກິນ ຂອງກິນສຸກ ມີຫຼາຍຮູບແບບ ທັງໜໍ່ໄມ້ສຸກ ຫຼືວ່າເຄື່ອງນອກໃນ. ອັນນີ້ກໍແມ່ນການຂາຍໝວດໜຶ້ງເຂົ້າ ແມ່ຄ້າຂາຍເອງ ຈັກສານເອງ. ອັນນີ້ເປັນບັນຍາກາດຕະຫຼາດສົດໆໃນຍາມເຊົ້າເນາະ ເຊິ່ງກໍຈະເຫັນວິວທຳມະຊາດໄປນຳ ແລ້ວກໍເຫັນບັນລູນໄປນຳເນາະ. ຖືວ່າໄດ້ເປັນຕະຫຼາດທີ່ງາມ ແລ້ວກໍມີຄວາມສຳຄັນ ທີ່ທຸກຄົນມັກເຂົ້າມາຖ່າຍຮູບ. ບັງຄະລາມ ບັງຄະລາມຊຸມຊົນ ຄ້າຂາຍຕະຫຼາດ. ບັງເທົ່າໃດ? 30 20 20. ໂອ້ ມີຫຼາຍແບບ ຫຼາຍແບບເນາະ 20 ຮອດ 25 30. ຕາມບັກໃຫຍ່ບັກນ້ອຍ. ນີ້ຫຍັງນະ? ອັນໃດ? ເຈົ້າກະປຸກ ເຈົ້າກະປຸກ ໄສ້ກອກ. ນີ້ຊີ້ນຫຍັງ? ຊີ້ນໝູ. ນີ້ອາຫານຂອງກິນສຸກ ຖືວ່າມີຫຼາຍແບບ ອາຫານຂອງກິນສຸກ ມີຫຼາຍຄົນຈາກຊຸມຊົນໄດ້ມາຮັບນິຍົມ ມາຊື້ມາຂາຍ. ນາວໂລ ຍາວຢຽດ ຕະຫຼາດຂາຍຂອງຊຸມຊົນຢູ່ເມືອງວັງວຽງ ປະມານເກືອບ 2 ກິໂລແມັດເນາະ ຖືວ່າເພິ່ນໄດ້ຄ້າຂາຍຢູ່ນີ້ເນາະ. ຖືວ່າໄລຍະການຂາຍທັງສອງຟາກທາງຢູ່ເຂດຊຸມຊົນນີ້ ແມ່ນໄລຍະເກືອບຮອດ 1 ກິໂລແມັດເນາະ. ຖືວ່າຕະຫຼາດໜຶ່ງຊິຍາວເນາະ ແລະເປັນຕະຫຼາດທີ່ດັ້ງເດີມແທ້ໆນີ້ນະ ໃນການຄ້າຂາຍ.